ສາມອົງປະກອບທີ່ຈະເຮັດໃຫ້ຊີວິດເຕີບໃຫຍ່ ແລະ ປະສົບຜົນສຳເລັດແບບຢັ້ງຢືນ. ໜຶ່ງ ຮ່າງກາຍທີ່ດີ, ສອງ ຄວາມຄິດທີ່ລ້ຳເລີດ ແລະ ສາມ ຈິດວິນຍານທີ່ຍິ່ງໃຫຍ່. ຮ່າງກາຍທີ່ດີ ຍ້ອນວ່າຮ່າງກາຍເປັນພຽງແຕ່ບ້ານຫຼັງໜຶ່ງຫຼັງດຽວ, ເປັນພຽງແຕ່ລົດຄັນໜຶ່ງຄັນດຽວທີ່ເຮົາຈະຕ້ອງໄດ້ເອົາໃຈໃສ່. ຮ່າງກາຍທີ່ດີໝາຍຄວາມວ່າເຮົາຕ້ອງອອກກຳລັງກາຍໃຫ້ດີ, ເຂົ້ານອນໃຫ້ດີ, ອາຫານການກິນທີ່ດີ ແລະ ຕ້ອງຝຶກຈິດໃຈໃຫ້ສະຫງົບສຸກ. ອັນທີສອງນັ້ນກໍຄືຄຳວ່າຄວາມຄິດທີ່ລ້ຳເລີດ. ຄວາມຄິດໝາຍເຖິງຈິດໃຈ, ໝາຍເຖິງສະໝອງ, ໝາຍເຖິງສະພາວະອາລົມ. ເຮົາຕ້ອງໝັ່ນຝຶກຝົນສະໝອງຂອງເຮົາ, ຄວາມຄິດຂອງເຮົາໃຫ້ເຕີບໃຫຍ່, ບໍ່ວ່າຈະເປັນການພັດທະນາທັກສະ, ການພັດທະນາຄວາມຮູ້ຕ່າງໆ ແລະ ອັນທີສາມກໍຄືຈິດວິນຍານທີ່ຍິ່ງໃຫຍ່ ກໍຄືພະລັງງານທີ່ດີຂອງເຮົາ. ຖ້າວ່າເຮົາມີຮ່າງກາຍທີ່ດີ ແລະ ມີຄວາມຄິດທີ່ລ້ຳເລີດແລ້ວ, ມັນຈະສົ່ງເຮັດໃຫ້ເຮົາເປັນພະລັງງານທີ່ດີ. ພະລັງງານທີ່ດີຈະກາຍເປັນແມ່ເຫຼັກດຶງດູດສິ່ງຕ່າງໆທີ່ດີເຂົ້າມາໃນຊີວິດຂອງເຮົານັ້ນເອງ. ຄູເຊັງເປັນກຳລັງໃຈໃຫ້ທຸກໆຄົນພັດທະນາຮ່າງກາຍທີ່ດີ, ພັດທະນາຄວາມຄິດໃຫ້ລ້ຳເລີດ ແລະ ພັດທະນາຈິດວິນຍານໃຫ້ຍິ່ງໃຫຍ່ນັ້ນເອງ. ຂໍຂອບໃຈ.